ເລີຍບັດນີ້ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ ແລະກະສຳລັບມື້ນີ້ແມ່ນຂ້ອຍຊິພາທຸກຄົນມາເບິ່ງເນາະ ເຮົາຊິໄປເອົາເຂົ້າ ເອົາເຂົ້າເປືອກຈາກເລົ້າ ຫຼືວ່າຈາກຍຸງເນາະ. ເຮົາຈະຖືກະສອບມານີ້ ຊິເອົາໃສ່ກະສອບນີ້ແຫຼະ ເອົາເຂົ້າເປືອກຈາກເລົ້າ ແລ້ວກະເອົາໄປຕາກ ຕາກແລ້ວເຮົາກະຊິຕຳເອົາໄວ້ເນາະ. ແລ້ວກະມື້ນີ້ກະຂ້ອຍຊິໄປເອົາຄົນດຽວ ເພາະວ່າເມຍກະເຂົ້າສວນ ລົງສວນເນາະ ໄປຂຸດນານຜັກເນາະ ຢູ່ສວນຫັ້ນນະ ສວນຢູ່ຫຼັງບ້ານຂອງເຮົາ ກະເລີຍຂ້ອຍນີ້ເຂົ້າໄປເອົາເຂົ້າຢູ່ເລົ້າ ແລ້ວກະມາຕາກເລີຍເນາະ ຈັກໜ້ອຍເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ນີ້ແຫຼະ ເລົ້າເຂົ້າຂອງເຮົາເນາະ ເຮົາຊິຂຶ້ນມາເອົາເລີຍເນາະ. ນີ້ເຂົ້າຂອງເຮົາກະເຫຼືອສ່ຳນີ້ເນາະພີ່ນ້ອງເນາະ. ສ່ວນເບື້ອງນີ້ນີ້ແມ່ນເຂົ້າຂອງພໍ່ແມ່ອາຍັດ ນີ້ ນີ້ແມ່ນເຂົ້າຂອງເຮົາກັບເມຍ ເຂົ້າເປືອກນີ້. ອັນນີ້ເຮົາຊິເອົາເລີຍເນາະ ຄືເຮົາຊິຕັກໃສ່ກະຄຸນີ້ແຫຼະ ນີ້ ເອົາຈາກຖ້ວຍແລ້ວກະຕັກໃສ່ກະຄຸເນາະ ແລ້ວກະມາໃສ່ກະສອບ. ເຮົາຈະເອົາຫ້າກະຄຸນີ້ແຫຼະ ນີ້ ຫ້າກະຄຸ ອັນນີ້ແມ່ນກະສອບໜຶ່ງເນາະ. ນີ້ເຮົາຈະຍັດໃສ່ກະສອບເລີຍ. ພໍດີເຮົາເອົາກະລຽບຮ້ອຍ ສອງກະສອບນີ້ ຢູ່ນີ້ຄຸເຄິ່ງ ນີ້ຄຸເຄິ່ງ ຫ້າຄຸເອົາ. ຕົວນີ້ນີ້ເຮົາຊິແບກເລີຍ. ເຮົາຈະເອົາໄມ້ມາຮອງເນາະພີ່ນ້ອງເນາະ ເພື່ອບໍ່ໃຫ້ຊາຍມັນຈະໄຫຼເຂົ້າມາໃນເຂົ້າຂອງເຮົາ. ຕອນນີ້ກະລຽບຮ້ອຍພີ່ນ້ອງເນາະ ເຮົາຕາກເຂົ້າຂອງເຮົາໄວ້ເລີຍນີ້ ສອງບ່ອນ ສອງພະບັດເຮົາຕາກນີ້ ແຕ່ວ່າບັດເຮົາຕາກນີ້ ແດດບໍ່ມາອີກພີ່ນ້ອງນີ້ ມັນບົດອີກ ທາງນີ້ກະຕາກເຂົ້າຄືກັນ. ແຕ່ວ່າເມື່ອກີ້ຊ່ວງເຮົາໄປເອົາເຂົ້ານີ້ມັນແດດນະພີ່ນ້ອງ ດຽວນີ້ມັນບົດອີກເນາະ ອາກາດອັນກະປ່ຽນໄປເລີຍ ຈັ່ງໃດເຮົາກະຕາກໄວ້ເລີຍ ບັດຕອນແລງຈັກໜ້ອຍຈຶ່ງກູ້ອີກເນາະ. ຕອນນີ້ກະຮອດທ່ຽງແລ້ວພີ່ນ້ອງເນາະ ມື້ນີ້ເຮົາຊິເຮັດອາຫານການກິນພີ່ນ້ອງເນາະ. ອາຫານທ່ຽງມື້ນີ້ກະເຮົາຊິເອົາປາດຸກນີ້ ປາດຸກໂຕໜຶ່ງມາຕົ້ມມາແກງເນາະ ແກງໃສ່ຜັກກາດຂອງເຮົານີ້ ສຳລັບອາຫານທ່ຽງມື້ນີ້ເນາະ. ນີ້ເຮົາຈະຫັ່ນເລີຍ. ປາຂອງເຮົາ. ພະເວ ໂດຍ. ຊອຍຂີງພີ່ນ້ອງ. ພໍລະ ສ່ຳນີ້ນະ. ຊອຍຫອມແດງ. ອັນນີ້ເຮົາຊິເອົາພິກກະທຽມມາຕຳນະພີ່ນ້ອງ. ພໍລະ ສ່ຳນີ້ພິກນະ. ສ່ວນເມຍແມ່ນເຝົ້າເຂົ້າທີ່ເຮົາຕາກໄວ້ນີ້ແຫຼະ. ຖ້າວ່າເຮົາບໍ່ເຝົ້ານີ້ ໄກ່ມັນຈະມາກິນເຂົ້າ. ນ້ຳທີ່ເຮົາຕົ້ມກະຟົດ ບາດນີ້ເຮົາຈະໃສ່ເລີຍເນາະ ໝາກພິກທີ່ເຮົາຕຳເມື່ອກີ້ແຫຼະ ພິກກະທຽມ ແລ້ວກະໃສ່ຫົວສີໄຄ ໃສ່ຫອມແດງ ໃສ່ຂີງ ໃສ່ເກືອ ໃສ່ຜົງນົວ ໃສ່ນ້ຳປາ. ບາດນີ້ເຮົາຈະເອົາປາຂອງເຮົານີ້ລົງເລີຍນະພີ່ນ້ອງເນາະ. ລຽບຮ້ອຍພີ່ນ້ອງເນາະ. ເຂົ້າແລງມາແຕ່ງ ເຂົ້າແລງນີ້ນະ. ບາດນີ້ເຮົາຊິໃສ່ຜັກຂອງເຮົາເລີຍ. ຊອຍຫອມບົວ. ຂັ້ນຕອນສຸດທ້າຍນີ້ ເຮົາຈະໃສ່ຫອມບົວເລີຍ. ລຽບຮ້ອຍພີ່ນ້ອງ. ຕົ້ມ ຫຼືວ່າແກງຜັກເນາະພີ່ນ້ອງເນາະ. ຕັກສອງຖ້ວຍເລີຍພີ່ນ້ອງ. ຖ້ວຍນີ້ເຮົາແບ່ງໃຫ້ພໍ່ແມ່ ກັບຖ້ວຍນີ້ແມ່ນເຮົາກິນ ໃສ່ນ້ຳເລີຍບັດນີ້. ເອົາລະ ສ່ຳນີ້ພີ່ນ້ອງ. ຂົ້ວໝາກພິກໃສ່ຕຳແຈ່ວ. ຕຳແຈ່ວໜ້ອຍໜຶ່ງເນາະ. ໝາກພິກອັນນີ້ມັນເຜັດ ຕ້ອງເອົາປະມານນີ້ແຫຼະ. ປຸງແຈ່ວກະລຽບຮ້ອຍພີ່ນ້ອງ. ນີ້ແມ່ນອາຫານເຊົ້າເນາະ ເອາະໃໝ່ອີກເນາະ. ຊີ້ນທີ່ພີ່ນ້ອງແບ່ງມາໃຫ້ ບໍ່ຮູ້ວ່າຊີ້ນຫຍັງອັນນີ້. ເບິ່ງໜັງນີ້ໜ້າຈະແມ່ນຊີ້ນໂຕເຍືອງບໍ່ ໜັງອັນນີ້. ໜ້າຈະແມ່ນແຫຼະ. ອັນນີ້ເຮົາເອາະໃໝ່ອີກເນາະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າເຮົາ ແກງປາດຸກໃສ່ຜັກກາດເນາະພີ່ນ້ອງເນາະ. ແລ້ວກະອັນນີ້ແມ່ນເຮົາເອາະຊີ້ນທີ່ພີ່ນ້ອງແບ່ງມາໃຫ້ ໜ້າຈະແມ່ນຊີ້ນເຍືອງນີ້ ເຮົາເອາະໃໝ່ ແລ້ວກະແຈ່ວເນາະ ກັບເຂົ້າຈ້າວເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາ ມາ ມາ ມາກິນເຂົ້າທ່ຽງນຳກັນ. ກິນ ມາເຂົ້າແລງ ທ່ຽງ ມາເຂົ້າແລງ. ຈ້າ ອ້າວ ຈະວັນກັນທີ ຈ້າ ກູດອງດ້ວຍກັນ. ນ້ອງພອຍນີ້ບໍ່ກິນເຂົ້າ ເອີ້ນຊື່ມື້ກີ້ ນ້ອງກິນເຂົ້າ ແຕ່ວ່າລາວບໍ່ກິນ ຈ່າຍເນາະ. ເບິ່ງກະດູກໄດ໋. ເອີຍ ເອີຍ ເບິ່ງນະ.